ຖ້າທ່ານຢາກຮັກສາຮວງຈຸ້ຍ, ຢາກຮັກສາບຸນບາລະມີຂອງຕົນເອງເນາະ, ທ່ານຄວນໃສ່ໃຈນະ, ຄວນຮູ້ບຸນຄຸນ ຮູ້ບຸນຄຸນຕໍ່ທຸກອົງປະກອບເນາະ ທີ່ເຮັດໃຫ້ທ່ານເຕີບໃຫຍ່ຂະຫຍາຍຕົວ, ສ້າງສາຖານະຂອງຕົນເອງມາເນາະ, ລວມມີເຮືອນເກົ່າ ແມ່ນບໍ່? ເຮືອນເກົ່ານີ້ຕ້ອງໄດ້ຮັກສາໄວ້ໃຫ້ມັນດີເນາະ, ເພາະມັນຈະເປັນເສີມດວງ ເສີມອັນນ່າ ພະລັງໃຫ້ທ່ານເນາະ, ຫຼາຍສິ່ງຫຼາຍຢ່າງເນາະ, ແລ້ວກໍລົດເກົ່າກໍເຊັ່ນກັນເນາະ, ບໍ່ຄວນຂາຍຖິ້ມງ່າຍໆເນາະ, ຕ້ອງຮັກສາ ເພາະວ່າມັນອາດຈະເປັນແນວທີ່ວ່າເສີມດວງໃຫ້ເຮົາເນາະ. ແລ້ວກັບຄູ່ຊີວິດບາດນີ້ ຄູ່ຊີວິດຄູ່ຄອງທີ່ເລີ່ມຈາກສູນມານຳກັນເນາະ, ຮ່ວມທຸກຮ່ວມສຸກມານຳກັນ, ສູ້ຊົນມານຳກັນ, ເພາະວ່າຄູ່ຄອງອັນນີ້ມັນຈະເປັນການເສີມດວງໃຫ້ທ່ານແລ້ວ ທ່ານຈຶ່ງສາມາດເຕີບໂຕຂຶ້ນມາໄດ້ເນາະ, ແລ້ວກໍໄດ້ມີການໄຕ່ຕອງ ມີການທີ່ວ່າຮ່ວມທຸກຮ່ວມສຸກນຳກັນມາເນາະ, ສາມາດອັນນ່າ ຜ່ານຜ່າອຸປະສັກນານາປະການມາໄດ້ເນາະ. ມັນເປັນປັດໄຈສຳຄັນໃນການເຕີບໂຕຂອງທ່ານເນາະ. ອັນນີ້ມັນກໍເປັນດວງ ເປັນບຸນບາລະມີໜຶ່ງເນາະ. ຖ້າເຈົ້າປະຖິ້ມ ທ່ານອາດຈະມີບັນຫາເນາະ ໃນອະນາຄົດເນາະ, ເພາະວ່າທ່ານອາດຈະຂາດສິ່ງໃດສິ່ງໜຶ່ງໄປເນາະ. ແລ້ວໂຕທີສີ່ແມ່ນຫຍັງ? ໂຕທີສີ່ແມ່ນ ທ່ານຄວນຮັກສາເນາະ. ຕອນທ່ານເຕີບໂຕຂຶ້ນມາຫັ້ນນະ ທ່ານຍັງບໍ່ມີຫຍັງ ທ່ານກະເປັນຄົນທີ່ນົບນ້ອມຖ່ອມຕົວ ແມ່ນຕົວະ? ນົບນ້ອມຖ່ອມຕົນ ແລ້ວກະໃຫ້ກຽດຄົນອື່ນ ແມ່ນບໍ່? ເຮົາຈຶ່ງມີບໍລິວານ ເຮົາຈຶ່ງມີຄົນຮັກຄົນແພງເດ້ເນາະ. ທ່ານຄວນຮັກສາໂຕນັ້ນໄວ້ເນາະ, ຮັກສາຄວາມນົບນ້ອມຖ່ອມຕົວກັບຄົນໃກ້ຕົວ ກັບພີ່ກັບນ້ອງ ກັບໝູ່ຄູ່ ກັບຄົນອື່ນໆເນາະ, ເຮົາຄວນໃຫ້ກຽດເຂົາ. ກະຍ້ອນຄົນອື່ນໃຫ້ກຽດເຮົາ ແລ້ວກະອັນນ່າ ເຊື່ອໝັ້ນໃນເຮົາ ແມ່ນບໍ່? ແລ້ວກະໄປສົ່ງເສີມເຮົາ ແລ້ວກະເຫຼື້ອມໃສໃນຕົວເຮົາ ເຮົາຈຶ່ງມີບຸນບາລະມີ ແມ່ນບໍ່? ໂຕນີ້ສຳຄັນ ບໍ່ແມ່ນເຮົາໃຫ້ຄ່າເອງເດ້. ໂອ້ ຂ້ອຍດີເຮັງ ກັນດີເຮັງຈັ່ງຊີ້ ເຮົາຊິເວົ້າເຮົາຢ່າງດຽວ ແມ່ນເຮົາຍ້ອງຕົວເຮົາເອງ. ຄົນອື່ນບໍ່ໃຫ້ຄ່າກໍສະແດງວ່າບໍ່ມີຄວາມໝາຍເນາະ, ໂຕນັ້ນສຳຄັນ. ດັ່ງນັ້ນບຸນບາລະມີຄົນອື່ນຊິເຊື່ອຖືຈັ່ງໃດ ມັນຂຶ້ນກັບຄົນອື່ນໃຫ້ຄ່າກັບເຮົາເນາະ, ບໍ່ແມ່ນເຮົາຍ້ອງຕົວເອງແລ້ວຊິໄດ້ເນາະ. ເພາະວ່າສິ່ງເຫຼົ່ານີ້ເນາະ ບໍ່ແມ່ນວັດຖຸສິ່ງຂອງ ບໍ່ແມ່ນເງິນຄຳທີ່ທ່ານຫາໄດ້ຈັ່ງໃດເນາະ, ມັນບໍ່ແມ່ນເນາະ. ສິ່ງຄວາມດີທັງໝົດນີ້ແຫຼະເນາະ ຊິເຮັດໃຫ້ຕິດຢູ່ໃນຕົວທ່ານໄປ ແມ້ແຕ່ທ່ານລາໂລກໄປແລ້ວເນາະ ບໍ່ຢູ່ໃນໂລກນີ້ແລ້ວ ຄຸນງາມຄວາມດີກໍຍັງຖືກຈົດຈຳໄວ້ນຳໝູ່ເພື່ອນ ນຳພີ່ນຳນ້ອງເນາະ ນຳລູກນຳຫຼານຕະຫຼອດໄປເນາະ.